ມື້ນີ້ກໍຊິພາໄປຫາເລາະເບິ່ງໂງ່ເດີທຸກຄົນ. ມື້ນີ້ກໍໄປຫາເລາະເບິ່ງໂງ່ນຳບ່າວບາງເນາະ. ໄປຜູ້ດຽວຄືເກົ່າຫັ້ນແຫຼະ ໄມ່ມີລູກໄມ່ມີເມຍແລ້ວດອກ. ຫາເລາະເບິ່ງໂງ່ ໄມ່ຮູ້ວ່າມັນຊິມາບໍ່. ກະຕໍ່ຈາກວິດີໂອທີ່ວ່າໄປຫັ້ນນະ ໄປຈອບພໍ່ເຖົ້າແດ່ຢູ່ເກັງກໍ ກະເພິ່ນກະຍັງນອນຢູ່ພຸ້ນຢູ່ ເປັນຄືນທີສາມ. ມື້ນີ້ກະຢູ່ນຳກັນກະມີແຕ່ຜູ້ຊາຍສອງສາມຄົນ ນ້ອງ ແລ້ວກະມີເຮືອນບຸນເຮືອນພະລະອີຢູ່ທາງພຸ້ນ ບ້ານດອນສາດພຸ້ນ ກະໄມ່ມີຄົນອີກເນາະ ເພາະວ່າທາງເຮົາກະມັນໄມ່ມີຄົນ ແລ້ວກະເລີຍໄມ່ໄດ້ໄປຊ່ອຍເພິ່ນ ກະເລີຍຢູ່ເຮືອນເນາະ. ກະເບິ່ງນຳກັນ ໂງ່ນີ້ກະໄມ່ຮູ້ວ່າມັນຊິໄປທາງໃດ. ຕອນເຮົາໄປແກ້ເພີງມາກີ້ໜຶ່ງນີ້ ມີຖືໂທລະສັບໄປ ເຮົາເຫັນມັນຢູ່ເຮືອນເຂົາເອື້ອຍດວນພຸ້ນ ກິນນ້ຳຫຼາຍ ຍ່າງກະເຈັບໝົດໂຊງນີ້. ດຽວນີ້ກະໄມ່ໄດ້ຄ່ອຍໄປຫາຕຶກແຫແລ້ວ ດຽວນີ້ມັນໄມ່ມີຜູ້ໃດຢູ່ເຮືອນ ກະເລີຍໄມ່ໄດ້ຄ່ອຍໄປ. ຂ້ອຍຊິໃຫ້ເບິ່ງມະມ່ວງຂັນເດີ ຢູ່ທາງພີ້ມະມ່ວງຂັນໂຄດຫຼາຍເລີຍ. ໂອ້ ພໍ່ເຖົ້ານັ້ນ ຊິໃຫ້ເບິ່ງເຮືອນພໍ່ເຖົ້ານັ້ນ ເຖົ້ານັ້ນຢູ່ກະໄນຜູ້ໃດ. ເຮົາກະຊິຍ່າງໄປນີ້ ລັດເຮົາປ່ານີ້ອອກໄປພຸ້ນ ເພາະວ່າຕອນນີ້ມັນກະ 4 ໂມງແລ້ວ ຢ້ານມັນຄ່ຳແຫຼະ ຢ້ານມັນຊິຍາກຫັ້ນນະ. ນີ້ຈັກຊິຫາໂງ່ ມີຈັກຊິໜຶ້ງເຂົ້າ ມີຈັກຊິເກີເປັດ ມັນກະຊິຍາກ. ນີ້ມະມ່ວງຂັນ ກໍມະມ່ວງຂັນເດ້ນີ້ ເຫັນບໍ່? ດົກແຮງ. ຜູ້ສາວບ້ານໃດຢາກກິນມະມ່ວງຂັນກະມາເດີ. ໄປ ນີ້ມາ ຍ່າງເຮົາປ່າເດ້ ເຮົາປ່າພີ້ ແລ້ວກະລັດອອກໄປພຸ້ນ ເພື່ອວ່າຈະລັດນາມັນເນາະ. ຄັນມັນນັ້ນມັນກະໄມ່ໄດ້ໄປໄກດອກທຸກຄົນ. ນີ້ກະໄມ່ແມ່ນໂງ່ເຮົາ ເຊັດບາດນີ້ ຫານ້ຳຫາທາງໃດເດ ຕົງເນັງ ຕົງເນັງ. ຊິແມ່ນໂງ່ເຮົາບໍ່ເຫຼືອມັນເລີຍ ຈື່ແຕ່ໂຕນີ້ ໂຕລົດຕຳ. ໜ້າຈະແມ່ນໂຕນີ້ແຫຼະທຸກຄົນເດ້. ລົດຕຳມາຍ່າງ ຍ່າງກະເຈັກໄປນີ້ຕະຫຼອດ. ໄປ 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 ເມືອ ເມືອ ເມືອ. ຫົບແຂ້ງຂາຈົນ ທ້ອງແຖວນັ້ນມັນຈົນຊ້ຳໝົດເນາະ ເພາະວ່າລົດ ໜ້າຈະລົດໃຫຍ່ແບບຕຳຊຸຍໄປເລີຍນະ ຈົນຍ່າງໄມ່ໄດ້ເລີຍ ຕຳມືທຳອິດນະ ຈົນນອນຢູ່ເລີຍ. ໃຄແຕ່ວ່າມັນຍ່າງຮອດເຮືອນ ແລ້ວກະຍ່າງຫົບເມືອປະມານ 4-5 ມື້ນີ້ແຫຼະ ເອົາຫວ່ານເອົາເພື່ອມາໂພະ ຈັ່ງໄດ້ຍ່າງໄດ້. ກະຍັງເບິ່ງມັນກະຍັງເຈັບຢູ່ດອກ. ຄັນມີປ່ອຍໃຫ້ມັນໄປ ມັນກະຮ້ອງຢູ່ໝົດມື້ ກິນຫຍ້າກະມີເຕັມທີ່ຫັ້ນນະ. ໄປ ດຽວເຮົາໄປເບິ່ງໂງ່ທາງນີ້ ເພາະເພິ່ນຕັດກົກໄມ້ລົງໃຫ້ໂງ່ແລ້ວ ຢ້ານໂງ່ເຮົາຢູ່ຫັ້ນນະ ກະເລີຍຊິໄປເບິ່ງກ່ອນ. ທາງໃນພຸ້ນ ເປັນປ່າເປັນດົງ ເຂົາຈູດອັນນັ້ນຄືກັນເດ້ ເຂົາຈູດປ່າ. ກົກພຸ້ນເດີ ກົກມະມ່ວງຂັນໃຫຍ່ອີ່ຫຼີ. ໄປ ໄປກ່ອນຕອນນີ້. ຈັກຮອດເສີແລ້ວ ໂງ່ກໍໄດ້ຍ່າງລັດອອກມາທາງນີ້. ເພື່ອຊິຍ່າງຮອດເຫີນເນາະ ມັນກໍເຈັບຂາ ຍ່າງເຢັກເພ້ວເຢັກເພ້ວມາເລື້ອຍໆນະທຸກຄົນ. ຊຸມອື່ນມັນເມືອຮອດແລ້ວ ຍ່າງຕາມຫຼັງເພິ່ນ ມັນເຈັບຂາ ຍ່າງຊ້າ. ໂອ້ ຫົວໂມງນີ້ມີວ່າຢູ່ເສີ ດົກໝົດ. ໂອ້ ເຮົາມັນແຂນມາກະໂລງ ໂອ້ ສີດຳ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.